ສະບາຍດີ, ມື້ນີ້ຊິພາພີ່ນ້ອງມາເຮັດຜັດປ່ຽວຫວານປາ. ສຳລັບສູດວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ຂັ້ນຕອນທຳອິດ ເຮົາກໍຊິມາທອດປາເຮົາເນາະ, ຕັ້ງໝໍ້ແລ້ວກໍໃສ່ນ້ຳມັນລົງໄປ. ປານີ້ຂ້ອຍຊິປາດເຮັດເປັນຕ່ອນແບບນີ້ເດີ້, ຂ້ອຍຈະບໍ່ຊຸບແປ້ງເລີຍ, ແຕ່ວ່າເຮົາຕ້ອງຕັ້ງໃຫ້ໝໍ້ໃຫ້ນ້ຳມັນມັນຮ້ອນກ່ອນເນາະ, ເຮົາຈຶ່ງເອົາປາລົງໄປ ມັນຈຶ່ງບໍ່ຕິດນະພີ່ນ້ອງ. ປານີ້ເຮົາຊິໃສ່ປານິນ ປາອີ່ຫຍັງກໍໄດ້ເນາະ, ແລ້ວແຕ່ເຮົາມັກ ແລ້ວແຕ່ເຮົາຫາໄດ້. ຂ້ອຍໃສ່ປາອັນໂດຣາດເນາະ. ໃນເມື່ອເຮົາທອດປາເຮົາມັນກອບໄດ້ ສຸກໄດ້ທີ່, ບັດນີ້ເຮົາກໍເອົາຂຶ້ນເລີຍເນາະ, ເຫັນບໍ່ພີ່ນ້ອງ? ທອດຈົນມັນກອບແບບນີ້ນະ. ຕໍ່ໄປເຮົາກໍຈະເອົາອັນໂຕປາ ຫຼືວ່າກ້າງປາເອົາໄປທອດນຳເນາະ ເພື່ອຕົບແຕ່ງ. ໃນເມື່ອເຮົາທອດເບື້ອງໜຶ່ງມັນກອບໄດ້ທີ່, ບັດນີ້ເຮົາກໍຊິກັບດ້ານອີກເບື້ອງໜຶ່ງເນາະ. ໃນເມື່ອເຮົາທອດປາສຸກໄດ້ທີ່, ບັດນີ້ເຮົາກໍເອົາຂຶ້ນເລີຍເນາະ. ຂັ້ນຕອນຕໍ່ໄປເຮົາກໍຊິມາເຮັດອັນຊອສຜັດປ່ຽວຫວານເຮົາເນາະ. ຕັ້ງໝໍ້ແລ້ວກໍໃສ່ນ້ຳຕານລົງໄປ 200 ກຣາມ, ກໍໃສ່ນ້ຳລົງໄປ, ນ້ຳນີ້ໃສ່ 200 ມິນລີລິດ, ນ້ຳສົ້ມສາຍຊູນີ້ໃສ່ 70 ມິນລີລິດ, ຊີອິ້ວຂາວນີ້ຂ້ອຍໃສ່ 150 ມິນລີລິດເດີ້. ແລະ ໂຕນີ້ກໍຊິແມ່ນອັນ ຝຣັ່ງເຂົາເອີ້ນໂຕມັດກົງຊົງເທຣພີ່ນ້ອງ. ອັນ ຖ້າວ່າບໍ່ມີໂຕມັດແບບນີ້ ເຮົາກໍໃສ່ອັນເກັດຈົບບ້ານເຮົາກໍໄດ້ເນາະ. ຂ້ອຍໃສ່ລົງໄປ 100 ກຣາມ. ນີ້ພີ່ນ້ອງ ເຮົາກໍຊິອັນກວນໄປເລື້ອຍໆເນາະ ຈົນເຮົາໄດ້ນ້ຳຊອສອັນປ່ຽວຫວານທີ່ມັນອັນເຂັ້ມຂຸ້ນເນາະ. ຂ້ອຍຈະບໍ່ໃສ່ແປ້ງເດີ້ ສູດຂ້ອຍເດ້. ໃນເມື່ອເຮົາກວນຊອສມັນໄດ້ຊອສທີ່ມັນເຂັ້ມຂຸ້ນຕາມທີ່ເຮົາຕ້ອງການໄດ້ແລ້ວເນາະ, ເຫັນບໍ່? ເຂັ້ມຂຸ້ນແບບນີ້ໄດ້ແລ້ວ. ບັດນີ້ເຮົາກໍຊິເອົາຂຶ້ນເລີຍ. ຂັ້ນຕອນຕໍ່ໄປເຮົາກໍຊິຕຽມເຮັດຜັດປ່ຽວຫວານເຮົາເນາະ. ຕັ້ງໝໍ້ແລ້ວກໍໃສ່ນ້ຳມັນລົງໄປເນາະ ປະມານສອງບ່ວງແກງ. ນ້ຳມັນຮ້ອນໄດ້ທີ່ກໍໃສ່ກະທຽມລົງໄປ, ກະທຽມນີ້ໃສ່ສາມກີບເດີ້. ຜັດກະທຽມໃຫ້ມັນຫອມກ່ອນເນາະ. ໃນເມື່ອຜັດກະທຽມມັນເລີ່ມຫອມຂຶ້ນມາ ກໍໃສ່ຫອມຫົວໃຫຍ່ລົງໄປ. ຫອມຫົວໃຫຍ່ນີ້ໃສ່ຫົວໜຶ່ງເດີ້. ຜັດໃຫ້ອັນຫອມຫົວໃຫຍ່ມັນສຸກເນາະ. ຂັ້ນຕອນຕໍ່ໄປກໍຊິເອົາອັນໝາກນັດລົງໄປເນາະ. ໝາກນັດນີ້ໃສ່ອັນ 100 ກຣາມເດີ້ພີ່ນ້ອງ. ນອກຈາກນັ້ນກໍໃສ່ອັນໝາກເຜັດຫວານ ໃສ່ປະມານ 50 ກຣາມ, ໃສ່ອັນແນວລະ 50 ກຣາມເນາະ. ສີແດງ, ສີເຫຼືອງ, ສີຂຽວ, ແລ້ວກໍຜັດໄປ, ຜັດໄປໃຫ້ຜັກມັນສຸກກ່ອນເນາະ. ຫຼັງຈາກນັ້ນກໍໃສ່ອັນໝາກແຕງລົງໄປ, ແຕງນີ້ໃສ່ 30 ກຣາມເດີ້. ຜັກນີ້ແລ້ວແຕ່ເຮົາມັກເນາະ, ຖ້າວ່າເຮົາມັກຜັກຫຼາຍ ເຮົາກໍສາມາດເພີ່ມໄດ້ເດີ້. ໃນເມື່ອເຮົາຜັດຜັກມັນເລີ່ມສຸກດີແລ້ວພີ່ນ້ອງ, ບໍ່ໃຫ້ມັນເປື່ອຍຫຼາຍພີ່ນ້ອງ, ຜັດພໍໃຫ້ມັນສຸກພໍດີນະພີ່ນ້ອງ, ໃຫ້ມັນກອບເນາະ. ຫຼັງຈາກນັ້ນກໍຊິໃສ່ໝາກເລັ່ນລົງໄປ, ໝາກເລັ່ນນີ້ໃສ່ອັນປະມານ 50 ກຣາມຄືກັນ. ຫຼັງຈາກນັ້ນກໍເອົາອັນຊອສອັນປ່ຽວຫວານເນາະ ທີ່ເຮົາເຮັດໄວ້ມື້ກີ້ລົງໄປ. ຂ້ອຍຊິໃສ່ສອງຈອງໂຕນີ້ເດີ້. ລົດຊາດນີ້ສຳລັບປ່ຽວຫວານຂ້ອຍພໍດີພີ່ນ້ອງ, ມັນຈະອອກສົ້ມຫວານ ລົດຊາດເຄັມໜ້ອຍໜຶ່ງເນາະ, ເຄັມນຳຊີອິ້ວນຳພີ່ນ້ອງ, ພໍດີເປະ ແຊບ. ແຕ່ວ່າສຳລັບຄົນທີ່ມັກອັນເຄັມມັກຫວານ ເຮົາກໍເພີ່ມອັນຊອສນ້ຳມັນຫອຍລົງໄປເນາະ. ແຕ່ວ່າສຳລັບສູດທີ່ຂ້ອຍເຮັດອັນພໍດີພີ່ນ້ອງ, ຂ້ອຍຈະບໍ່ເພີ່ມຫຍັງອີກເລີຍ. ຜັດໄປໃຫ້ອັນຊອສມັນເຂັ້ມຂຸ້ນໜ້ອຍໜຶ່ງ, ເຮົາຈຶ່ງເອົາປາທີ່ເຮົາທອດມື້ກີ້ລົງໄປ. ຫຼັງຈາກນັ້ນກໍເອົາປາລົງໄປເນາະ, ເອົາປາລົງໄປແລ້ວກໍຄົນໃຫ້ອັນຊອສມັນເຂົ້າທົ່ວເຖິງກັນເນາະ, ໃຫ້ເຄື່ອງປະສົມມັນເຂົ້າກັນດີ. ຫຼັງຈາກນັ້ນກໍຊິໂຮຍອັນຕົ້ນຫອມລົງໄປ. ພີ່ນ້ອງ ຫອມຄັກເດ້. ຮຽບຮ້ອຍພີ່ນ້ອງ ປ່ຽວຫວານປາ. ລອງໄປເຮັດກິນເບິ່ງເດີ້, ເມນູງ່າຍໆ ແລ້ວກະແຊບພີ່ນ້ອງ. ສຳລັບມື້ນີ້ຂໍລາໄປກ່ອນ, ພົບກັນໃນຄລິບຕໍ່ໄປ. ຖ້າມັກກະກົດໄລ, ຖືກໃຈກະກົດແຊໃຫ້ແດ່ເດີ້. ສະບາຍເລີ ບາຍບາຍ.